ຈັ່ງວ່ານີ້ແຫຼະ ບໍ່ເຫິງດອກ ໄວ້ໃນກ່ອນ ເພິ່ນວ່າມັນປຽກ ແຫ້ງແລ້ວບໍ່? ແຫ້ງແລ້ວເອົາເຂົ້າເລີຍຊະ ຂົນເລີຍ. ໂອ້ ນີ້ເຂົ້າອັນນີ້ບໍ່? ພວກເປັນແກັດນີ້. ໂອ້ ອັນເດ ຂາດເລີຍ. ໂອ້ ເຂົ້າອັນນີ້. ເຂົ້າສານ. ບໍ່ ຊ່ວງຊິຮ້ອນແທ້ຊິເນາະ. ມາພີ່ນ້ອງ ມາທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີຍາມບັນຍາກາດຕອນທ່ຽງໆ ແດດຮ້ອນໆ ພີ່ນ້ອງເອີຍເນາະ. ທັກທາຍສະບາຍດີກັນຢູ່ຮ້ານນ້ອງບິວລີ ພີ່ນ້ອງເອີຍ. ບ່າວລີເອົາເຄື່ອງເອົາຂອງມາລົງກ່ອນເນາະ ຕຽມຊິໄປລາວໃຕ້ກັນ. ມື້ວານນີ້ບ່າວລີໄປແກ່ເຄື່ອງຊ່ອຍບ່າວຕຽງເພິ່ນ ມີທັງຜູ້ໃຫຍ່ໃຈດີ ທັງອາຈານເພິ່ນເອົາມາລົງໃຫ້ຢູ່ໂຣບິນສັນມຸກດາຫານ ແລ້ວບັດນີ້ລົດບ່າວຕຽງມັນເຕັມ ເອົາມາບໍ່ເບິດເນາະ. ບ່າວລີກໍເລີຍໄປແກ່ຊ່ອຍ ໄປຂົນມາຊ່ອຍກັນຫັ້ນແຫຼະ. ເມື່ອຄືນນີ້ບ່າວລີບໍ່ໄດ້ເອົາມາລົງໄວ້ ເພາະມັນເດິກມັນດື່ນ ແລ້ວກໍເລີຍຊິເອົາມາລົງມື້ນີ້ເນາະ. ເປັນຂອງຜູ້ໃຫຍ່ໃຈດີທາງອ້າຍຕຽງເພິ່ນເນາະ. ຕຽມຊິລົງລາວໃຕ້ກັນ ກໍຊິແບ່ງກັນນີ້ແຫຼະພີ່ນ້ອງເອີຍເນາະ. ຍັດ ເພາະວ່າລົດບ່າວຕຽງຈັ່ງໃດມັນກໍເອົາໄປບໍ່ເບິດ ມັນເຕັມ ມັນລົ້ນກ່ອນເນາະ. ມີແຕ່ບ່າວລີຊິເອົາລົງໄວ້ນີ້ ແລ້ວກໍຮອດມື້ໄປ ແລ້ວກໍຈັ່ງຊິໄດ້ແບ່ງກັນ ແລ້ວກໍຈັ່ງລົງໄປແຈກຈ່າຍນຳກັນ ແກ່ໄປຊ່ອຍກັນເນາະພີ່ນ້ອງເນາະ. ຕຽມລົງລາວໃຕ້ກັນເລັວໆນີ້ແຫຼະພີ່ນ້ອງເອີຍ. ທາງບ່າວຕຽງເພິ່ນກໍຊິເຮັດຖຽງໃຫ້ບ່າວອາດ ອ້າຍອາດເຮົາຫັ້ນແຫຼະ ກັບເອື້ອຍລາວ ໃຫ້ມັນແລ້ວກ່ອນ ຈັ່ງຊິໄດ້ເດີນທາງວ່າຊັ້ນ ພໍໃຫ້ລາວໄດ້ຊົນແດດຊົນຝົນກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ໄປ ດຽວຂົນລົງນຳກັນ. ຂອງບ່າວລີກໍຈະມີເສື້ອຜ້າ ມີໝອນເນາະ ຊະສ່ວນຫຼາຍພີ່ນ້ອງເອີຍ ແກ່ມາຊ່ອຍກັນນຳກັນນີ້ແຫຼະ. ແດດຮ້ອນແຮງມື້ນີ້ກໍໄດ້. ໄປ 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 ພີ່ນ້ອງ ໄປວຽກໄປງານຕໍ່ ບ່າວລີກໍໄດ້. ເຂົ້າໃນພຸ້ນເລີຍບໍ່? ສະບາຍດີເດີ ສະບາຍດີ ສະບາຍດີ. ເປັນຫຍັງ ຊຸດຫຍັງ? ຊຸດອອບຟິດ. ພີ່ນ້ອງເອີຍ ດຽວຂົນລົງນີ້ກ່ອນກໍໄດ້ ດຽວເຈົ້າຈັດການເອງບາດນີ້ ໃຫ້ມັນແຫ້ງກ່ອນ ວ່າມັນປຽກບໍ່ ມັນເປັນຫຍັງນະ. ສີດນ້ຳໄດ້ ນ້ຳນີ້ມື້ເຊົ້ານີ້ຄິດວ່າຊິບໍ່ໄດ້ເຂົ້າພຸ້ນ ຄືວ່າລ້າງ. ໂດຍ ມີຂີ້ຝຸ່ນເດ້ນີ້ພີ່ນ້ອງເນາະ. ດົນປັດເທື່ອໜຶ່ງ. ຕອນນັ້ນແມ່ນລົງແຕ່ລົດບ່າວຕຽງນະ ຍັງບໍ່ໄດ້ເຄຍ ເກັບໄວ້ຢູ່. ເຊົ້ານີ້ລ້າງນີ້ແຫຼະ ປຽກ. ເອົາຫານີ້ມາ ຊິຍົກລົງກ່ອນ ວ່ານະ ພີ່ນ້ອງເດີ ເອົາໄວ້ກ່ອນ. ໝອນ ໂອ້ຍ ເອົາໄວ້ກ່ອນ. ຊັບ ໂຕ ໝອນໃໝ່ເບິດເລີຍເນາະ. ແຕ່ວ່າລົງໄປໃຕ້ນີ້ກໍລຳບາກແຫຼະພີ່ນ້ອງ ລຳບາກຍ້ອນວ່າມັນບໍ່ມີແນວກັນຝົນ ບໍ່ມີຫຼັງຄາ ເພາະວ່າຝົນຕົກຕະຫຼອດທາງພຸ້ນ. ໂຕ ຂໍອະນຸຍາດເອົາລົງໄວ້ນີ້ແຫຼະກ່ອນ. ດຽວໃຫ້ທາງສາວເງິນກັບແມ່ນ້ອງບິວເພິ່ນຂົນເຂົ້າໄປເລີຍ. ນີ້ຊິອອກໄປວຽກກ່ອນ ມັນບໍ່ໄດ້ມີແນວໜັກດອກພີ່ນ້ອງເອີຍ. ແຕ່ເສື້ອຜ້ານີ້ ເສື້ອຜ້າກໍ ໂອ້ ເສື້ອຜ້າໃໝ່ໆເລີຍນີ້ເນາະ. ໂອ້ໂຫ ພ້ອຍຖົງອັນນີ້ ເປັນເສື້ອຜ້າໃໝ່ເລີຍພີ່ນ້ອງເອີຍ. ໂອ້ ງາມໆເລີຍ ເປັນຊຸດ ເປັນຊຸດເລີຍ. ປຶບ ໂອ້ຍ ນີ້ເປັນກົກໆ. ໂອ້ ສະບູ ປາແດກກໍມີ. ເປັນຖົງຍັງຊີບນະ. ມີສະບູ ມີແປ້ງ ປາລ້າແມ່ບຸນລ້ຳ ເຈົ້າເກົ່າ ມີ ປຶບ ອ້າວ ມີແຕ່ໝອນແທ້ນີ້. ໝອນ ໝອນ. ສະບາຍດີເດີພໍ່ຕູ້ເດີ. ສະບາຍດີ. ມື້ໃດຊິໄປນີ້? ນີ້ແທ້ນີ້. ທາງຈັງຫວະນີ້ແຫຼະ ບໍ່ເຫິງດອກ. ໄວ້ໃນກ່ອນ ເພິ່ນວ່າມັນປຽກ ແຫ້ງແລ້ວບໍ່? ແຫ້ງແລ້ວເອົາເຂົ້າເລີຍຊະ ຂົນເລີຍ. ໝອນ ໝອນ ຄັກແລ້ວນີ້ພີ່ນ້ອງເອີຍ. ໝອນເຂົາເຈົ້າມູນ ໂອ້ຍ ຢາກໄປເຫັນເດ້ເຈົ້າຜູ້ ດຳ ດຳປຶ້ໆ. ດຳຈົນ ດຳຈົນວ່າ ຈົນເຫຼື້ອມນະ ອະໄລກັນ. ເສື້ອຜ້າກໍມີແຕ່ເສື້ອຜ້າໃໝ່ເດ້ພີ່ນ້ອງເນາະ. ຜ້າຄາຍຢູ່ ກາງເກງໃໝ່ເດ້ເນາະ. ເກັບໃສ່ຫັ້ນກໍໄດ້ ເສື້ອຜ້າຊິບໍ່ໄດ້. ຈະຫາແນວກັນຝົນນັ້ນແຫຼະລົງໃຕ້ ຕົກຊຸມື້. ໃຕ້ບໍ່? ຊຸມື້ ໂທຫາວ່າເອົານົງວານນີ້ກະເຄິ່ງມືດມາແລ້ວ. ບ້ານເຮົານີ້ແດດ ພຸ້ນນີ້ຝົນ. ສິ້ນບໍ່? ເສື້ອບໍ່? ເສື້ອ ເສື້ອຄືສິ້ນ. ຂອງເບົາ ບໍ່ໜັກປານໃດພີ່ນ້ອງ ແຕ່ວ່າກະ ມັນກະຊິເຕັມລົດໄວແບບນີ້ ໝອນເດ້ ໃສ່ຄາວດຽວກະເຕັມລົດແລ້ວ. ຂອງໃໝ່ນີ້ເນາະ. ນັ້ນກະແມ່ນແລ້ວວະ ເກັບມາແລ້ວນະ. ເຂົ້າກັບເກືອຕົວນີ້ນະ. ຝົນຊິຕົກແລ້ວບໍ່ລະ? ນີ້ໄວ້ນອກກໍໄດ້ ຂອງປ້າພິມ. ໂອ້ ອັນນີ້ເຂົ້າ ອັນນີ້ບໍ່? ພວກເປັນແກັດນີ້. ໂອ້ ອັນເດ ຂາດເດ້. ໂອ້ ເຂົ້າອັນນີ້. ນ້ຳລົງນະ. ຊິມາກົນມາ. ນ້ຳລົງອ່າງມັນເບິດເທິງຢູ່ແລ້ວ. ຂ້າງເລີຍ. ໂອ້ ໂອ້ ເປັນຖົງຫັ້ນແຫຼະ ແລ້ວເພິ່ນໃສ່ກະສອບ. ໂອ້ ເຂົ້າ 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 ເຂົ້າ. ເສື້ອຜ້າເດັກນ້ອຍ. ເຂົ້າສານ. ມາ ເບິ່ງ ຊ່ວງຊິຮ້ອນແທ້ຊິເນາະ. ຜ້າຢາງຄືເນາະ. ຈ້ະ ຮຶບ. ໃສ່ອອກ ໃສ່ຢູ່ຫ້ອງແອກໍບໍ່ ກ່ອນບໍ່ໄດ້ ໃສ່ແລ້ວແລ່ນຄືກັນ. ໃສ່ໄປເສຍຫຍ້າຄັກຢູ່ເນາະ. ເສຍຫຍ້າຕາກແດດຄືສີຂາວຄັກຢູ່ ເບິ່ງຊູ ເຫື່ອອອກເດ້. ໂອເຄ ຮຽບຮ້ອຍ ສອງຄັນລົດພໍດີ ພີ່ນ້ອງເອີຍເນາະ. ລົດດຽວບໍ່ເບິດເນາະ ບໍ່ເບິດ ເສື້ອຜ້າ ໝອນເນາະ ເຂົ້າສານ ເສື້ອຜ້າໃໝ່ໆ ເປັນຂອງດີໆ ໃໝ່ໆ ຊີ້ເລີຍນີ້ກະ ເນາະ ຂອງຄົນໃສ່ ບາງທີໃສ່ດ້າມເທື່ອນີ້ນະ ພີ່ນ້ອງ ແລ້ວກະມັນນີ້ແຫຼະກະຢ່າເນາະ ເສື້ອຜູ້ຍິງຍາດກັນ ພີ່ນ້ອງເອີຍ ເປັນໄປເສື້ອຜ້າ ເຂົາເຈົ້າບໍ່ມີໃສ່ເດ້ ກໍມີແຕ່ຊິຕຽມໂຕລົງລາວໃຕ້ນຳກັນ ພີ່ນ້ອງເອີຍເນາະ ຟັງເບິ່ງບໍ່ກີ່ມື້ນີ້ແຫຼະ ດຽວກໍໄປລະ ບໍ່ເສຍແຕ່ມັນ ລົດບໍລີນີ້ແຫຼະ ມັນບໍ່ມີແນວກັນຝົນ ປຽກຍາມໃດກໍໄດ້ ຢາງຄຸ້ມແລ້ວ ແຕ່ຢາງກໍບໍ່ຢາກຢູ່ປານໃດ ແຕ່ກໍໄຄກໍບໍ່ຄຸ້ມຢູ່ ຄຸ້ມມັນປົກເດັກເອົາ ຮັດສຽວກໍໄດ້ ອັນນັ້ນຮັດເອົາເນາະ ນອກພີ້ເນາະ ອັນນອກພີ້ ເຂົາເອົາເຂົ້າໃນປຽກຄືເກົ່າ ນີ້ຂ້າງໃນນະ ມີໜ້ອຍກໍຄົນອັດນີ້ເດ້ ປົກລວມແລ້ວເອົາຮັດທີ່ລົດ ເອົາຢາງເນາະ ຢາງຮອບໃນພຸ້ນເລີຍເນາະ ພຸ້ນແຫຼະເນາະ ມັນຮອບໄດ້ ເຕັກນິກຕາມນີ້ໄດ້ຊະ ຄັນອອກນອກມັນກໍຄືເກົ່າ ເອົາຂ້າງໃນນະ ມັນຍາກອີ່ຫຼີ ແຄ່ຕັງໃຫຍ່ໆຄຸມໄປ ພີ່ນ້ອງ ໄດ້ຢູ່ດອກ ຢາງຫັ້ນແຫຼະ ດຶງຮັດກັນ ໄດ້ຢູ່ ຕົກຊຸມື້ຢູ່ພຸ້ນ ຫຶມໆແຫຼະ ຕະຫຼອດ ເປັນຈັ່ງໃດ ນ້ອງເຈນນີ້ເຮົາຢູ່ໃສ? ນອນແລ້ວບໍ່? ໄຫ້ແລ້ວບໍ່? ເຊົາແລ້ວ ຖືກຢາໃຫ້ວຽດເຊົາເລີຍ. ເວົ້າວຽດ ເວົ້າວຽດສັກຈຸດເລີຍ. ໂອ້ໂຫ ຕົກໃຈ ໄປເອົາອັນນັ້ນໃຫ້ແດ່ ເອົາໝີ່ ເອົາຂະໜົມ ຂະໜົມມັນ ນີ້ເປັນແກ້ວ ນອນແລ້ວພີ່ນ້ອງ ແພງແຫວ່ງເລີຍ ນອນ ນອນ ນອນເລີຍ. ໄຂ້ແຫຼະ ເພາະວ່າສ່ວນຫຼາຍມີແຕ່ຄົນເປັນໄຂ້ຊຸມື້ນີ້ ຄູ່ເຮືອນເນາະຊື່ໆ ທັງເດັກນ້ອຍທັງຜູ້ໃຫຍ່ເນາະ ໄປເປັນແລ້ວກໍວິດ. ເອື້ອຍໄປໂຮງຮຽນຕິ? ໂດຍ ໄປໂຮງຮຽນ. ບໍ່ໄດ້ໄປວ່າວັນອາທິດ. ມື້ນີ້ວັນຫຍັງຊະມື້ນີ້? ວັນອາທິດ. ຢູ່ໃສ ເພິ່ນຢູ່ໃສ? ໄປນາ. ເມ່ຕູ້ ເອົາ ແມ່ຕູ້ຢູ່ນາບໍ່ແທ້ດຽວນີ້? ແມ່ນ. ເອີ ເບິ່ງຫຼາຍຊື່ ອອກນາ ໄປນະ ມັນກໍໄດ້ ຂຸດລະຫົວເຮັດອ້ອມຖຽງ. ເລີ່ມແລ້ວພີ່ນ້ອງເອີຍ ວ່າໄຖຂຸດໄຮ່ຂຸດນາ ຕົກກ້າຕົກບຸ້ງແລ້ວ ບາດນີ້ເລີ່ມຊິເຂົ້າໜ້າຝົນແລ້ວ ບ້ານເມືອງເຮົາເນາະ. ປູກເຂົ້າປູກກ້າແລ້ວພີ່ນ້ອງເອີຍ. ໄປເບິ່ງ ໄປຫາເງິນມາໃຫ້ ເອົາເງິນກ່ອນ ມາເລີຍຊື້ເຂົ້າຕົ້ມຂະໜົມໄປຕິດລົດໄວ້ເນາະ. ນີ້ກະ ໂອ້ ງົວຊິເຂົ້າອີກແລ້ວ ຕຽມຊິລົງລາວໃຕ້ນຳກັນ. ຮອບນີ້ໄປສອງຄັນລົດ ບ່າວຕຽງກໍໄປ ບ່າວລີກໍໄປເນາະ ແຕ່ວ່າຊິໄດ້ເດີນທາງພ້ອມກັນບໍ່ ຫຼືວ່າຊິໄປຄົນລະເທື່ອ ກໍຈັ່ງວ່າກັນ. ນີ້ກໍເອົາເຄື່ອງເອົາຂອງມາຕຽມລົງເນາະ ພີ່ນ້ອງເນາະ. ສົມຄວນລະດັບໜຶ່ງ ພີ່ນ້ອງເອີຍ ຕຽມເດີນທາງລົງໄປພຸ້ນ ນັ້ນເຮົາໄປສານຕໍ່ ເພາະວ່າທາງບ່າວລີເອງກໍມີງົບຢູ່ ທາງບ່າວຊຽງເພິ່ນໃຫ້ມາມື້ວານ ເພິ່ນໃຫ້ມາ 5 ລ້ານ ທາງແມ່ໃຈດີເພິ່ນ ເຮົາຊິໄປຈັດການຊ່ອຍນ້ອງເພິ່ນດ້ານໃດກໍຈັ່ງວ່າກັນ ຕອນນັ້ນກໍໄດ້ເນາະ ພີ່ນ້ອງເນາະ. ເລື່ອງນ້ອງເດີມ ເຮົາຊິເທພື້ນໃຫ້ເພິ່ນບໍ່ ຫຼືຊິດຳເນີນການເລື່ອງເຂົ້າຟືນເຂົ້າໄຟໃຫ້ນ້ອງເພິ່ນບໍ່ ຫຼືວ່າຈັ່ງໃດກະ ຈັ່ງວ່າກັນອີກເທື່ອໜຶ່ງ ເພາະວ່າທາງລາວເອງກະໄມ້ເຊີລາໄມ້ອີ່ຫຍັງນະ ມັນຄົບເບິດແລ້ວ ບານປະຕູເປັນວົງກອບວົງກົບ ທາງບ່າວອານົງ ມີທາງຜູ້ໃຫຍ່ໃຈດີເພິ່ນຝາກມາໃຫ້ ຄືວ່າຄົບເບິດແລ້ວຕອນນະ ພີ່ນ້ອງເນາະ. ແລ້ວຈັ່ງວ່າກັນດອກໃນສ່ວນນະ ມັນກໍຍັງຫຼາຍຢູ່ ເທພື້ນ ເຮັດຫ້ອງຄົວຫ້ອງຫຍັງໃຫ້ລາວ ແຕ່ວ່າມັນເງິນເຫຼືອຫຼາຍກໍໄດ້ເຂົ້າໄຟຟ້າເນາະ ສິ່ງທີ່ມັນຈຳເປັນ ພີ່ນ້ອງເອີຍ. ໂອ້ ຄືການຮ້ອນແຮງບ້ານເຮົາ. ໄປຊັ້ນນະພີ່ນ້ອງເອີຍ ໂອເຄ ມີແຕ່ບ່າວລີຂໍໂຕເດີນທາງກ່ອນບັດນີ້ເນາະ ຊິໄປສານຕໍ່ເລື່ອງຖຽງນາອ້າຍອາດແດ່ ເພາະບ່າວລີມີງົບຢູ່ 4 ລ້ານປາຍ ຫຼືວ່າ 200 ໂດລາຫັ້ນແຫຼະພີ່ນ້ອງເອີຍເນາະ 4 ລ້ານໜ້ອຍໆ 4,160,000 ໄປເອົາມື້ວານນີ້ພີ່ນ້ອງເອີຍເນາະ. ລະ 100 ດອນນະ ມັນໄດ້ຢູ່ 2,080,000 ເງິນມັນຢາກລົງຊ່ວງນີ້ພີ່ນ້ອງເອີຍເນາະ. 200 ກໍແມ່ນໄດ້ 4,160,000 ກີບນະພີ່ນ້ອງເນາະ. ເອົາ ກໍຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມເນາະ ຊ່ອງບ່າວລີ ແລະກະທີມງານເຮົາເບິດສູ່ຜູ້ສູ່ຄົນ ຕຽມເດີນທາງລົງລາວໃຕ້ນຳກັນເນາະ. ຝາກພໍ່ແມ່ພີ່ນ້ອງຕິດຕາມນຳກັນເດີພີ່ນ້ອງເດີ ບໍ່ວ່າຊິຢູ່ທາງໃຕ້ທາງເໜືອກໍແລ້ວແຕ່ ຝາກເປັນກຳລັງໃຈໃຫ້ທີມງານເຮົາແດ່ເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ບ່າວລີໄປກ່ອນແລ້ວ ພີ່ນ້ອງຢູ່ດີມີແຮງ ຊິໄດ້ເດີນທາງມື້ໃດຈັ່ງໃດແທ້ ຊິແຈ້ງພີ່ແຈ້ງນ້ອງອີກເທື່ອໜຶ່ງເດີພີ່ນ້ອງເດີ. ຢູ່ດີມີແຮງພີ່ນ້ອງ ບາຍບາຍ ເຈີກັນໂດຍ.